ໜຶ່ງ ສອງ ສາມ. ມື້ນີ້ຂ້າພະເຈົ້າເຊຟຝຸ່ນ ນີ້ພີ່ນ້ອງ ດິນຝຸ່ນນີ້ພີ່ນ້ອງເອີຍ ປູກ ຂໍໃຫ້ຕົ້ນໄມ້ຕົ້ນນີ້ໃຫຍ່ ຫຼືດອກຜົນຫຼາຍໆ ເປັນໝາກໃຫ້ຄົນກິນຫຼາຍ ຄົນທີ່ຈະເປັນເຈົ້າຂອງມັນໃນອະນາຄົດຕໍ່ໄປຄືລູກຫຼານຂ້າພະເຈົ້າ ຄືທ່ານຊູໂມ່ ແລ້ວກໍອີ່ໜ້າ ຫຼານສາວຂ້າພະເຈົ້າຈະເປັນເຈົ້າຂອງມັນຕໍ່ໄປ. ມື້ໜ້າລຸງສອນຊິມາຂໍກິນ ຖ້າບໍ່ໃຫ້ກິນລຸງສອນຊິລັກກິນ. ແນ່ ໂອເຄ ຄັດ ພໍລະ ພໍລະ. ພີ່ນ້ອງ ມື້ນີ້ຂ້າພະເຈົ້າເນາະ ອະນຸສອນ ໄຊຍະວົງ ຊິມາປູກຕົ້ນມະມ່ວງສາມລະດູນີ້ ຊື້ມາຕົ້ນ 40 50 ພັນກີບພຸ້ນໃດ໋ພີ່ນ້ອງ ຊື້ມາແລ້ວມາປູກເນາະ. ຕອນນີ້ຂ້າພະເຈົ້າສີດຢາເຂົ້າໄປແລ້ວ ເພື່ອບໍ່ໃຫ້ຫຍັງ ເພື່ອບໍ່ໃຫ້ປວກເຂົ້າມາກັດກິນຮາກມັນ. ບັດນີ້ເຖິງເວລາປູກແລ້ວ ຂ້າພະເຈົ້າຊິປູກ ປີໜ້າກໍເປັນໝາກ.